ສະບາຍດີພີ່ນ້ອງປ້ອງປາຍສຸຜູ້ສຸຄົນ ມື້ນີ້ທີມງານອາຈານໜູເກນ ມາກິນເຂົ້າປ່າ ເຂົ້າຢູ່ທົ່ງນາ. ກິນງົວນີ້ ກິນງົວ ເຂົາຖືກເລກ ເຂົາຂ້າງົວກິນ. ອາຈານໜູເກນ ເຂົ້າຂໍໄຜ່ກ່ອນນະ ອາຈານປອນ ເຂົາໄປຊອກຂໍໄຜ່ກ່ອນນະ. ອັນນີ້ກໍອາຈານຫວນ ອັນນີ້ກໍອາຈານໄຊ ຫາກິນຈຸກິນຈຸ. ເຂົາຖືກເລກມື້ນີ້ ເຂົາຂ້າງົວ. ນັ້ນນະ ພີ່ນ້ອງເຮົາຖືກເລກ ຖືກເລກແລ້ວກະລົ້ມງົວ ສັດເປັນງົວໂຕເລືອດສູ່ກັນກິນ. ບໍ່ໄດ້ຄ້ຳມື້ນາຍ ບໍ່ໄດ້ຂາຍມື້ໜ້າດອກ. ແຕ່ກັນນຳຂອງອາຈານໜູເກນ ອາຈານພູວົງ ອາຈານພູວົງນີ້ນະ ລົ້ມງົວສູ່ພີ່ສູ່ນ້ອງກິນມື້ນີ້. ບໍ່ໄດ້ຄ້ຳມື້ນາຍ ບໍ່ໄດ້ຂາຍມື້ໜ້າ. ອາຈານພູວົງ ໄຊຍະລາດ ຄັນພວກເຈົ້າເຫັນເພຈລາວແຫຼະ ຮັບເອົາເພື່ອນ ເປັນເພື່ອນແດ່. ທັກເຂົ້າມາໂລດເດີ ຫາເພິ່ນເດີ. ໄດ້ເລກເດີເບີ. ຄັນຖືກໄດ້ດ້ວຍ ຄັນຖືກແລ້ວກໍມີນ້ຳໃຈ ເລັກໆນ້ອຍ ໆ ເລັກໆນ້ອຍໆ ທຳບຸນນາບຸນຄຸນອາຈານ. ເພິ່ນມັກກາເຟ ເພິ່ນມັກກາເຟ. ຫອຍ ໝູ ເສືອ ເລືອກເອົາ ໄດ້ເດີ ກັບຫົວເສືອ ກາເຟຂາວ ເສືອແບບນີ້ບໍ່? ເສືອແບບນັ້ນແຫຼະ ເພິ່ນມັກຫຼາຍ. ບໍ່ອຶດເດີອັນນີ້ຮະ. ດຽວນີ້ພວກເຮົາກໍຢູ່ທົ່ງຢູ່ທ່າ ຢູ່ປ່າຢູ່ດອນຄືເກົ່າ ແຄມວັດ. ສຽງເວົ້າຫຼາຍມັນເວົ້າ ເວົ້າແຮງຫຼາຍກໍບໍ່ໄດ້ ຍາຄູຊິໄດ້ຍິນ. ເຮົາບໍ່ເກັບພັນແກ້ວ ເອົາພັນແກ້ວ. ສັດມີຫົວໂຕມີເລືອດ ກິນຄາລົດເລີຍ. ເຂົາຍັງໜຶ້ງເຂົ້າຢູ່ເດີ ພໍດີຮ້ອນໆ. ນຳໄດ້. ພວກເຮົາກໍຈີ່ກິນ ຈີ່ກິນຢູ່ນະ ກິນສົດ ແນວນີ້ແຫຼະ ໄປ ອາຈານວົງ ອາຈານວົງບໍລິການ. ແນວນີ້ແຫຼະມັນຄັກດີ. ເຮັດແລ້ວມັນຍັງບໍ່ໄດ້ ຍັງບໍ່ໄດ້ກໍອົມໄວ້ ອົມໄວ້. ບໍ່ເຫັນນຳເຮົາ ນີ້ຫຼອກ ນີ້ຫຼອກຄືນຢູ່ໄດ໋. ແຕ່ສຳລັບມື້ນີ້ ກຳລັງມອງປົກເດີ. ສຳລັບມື້ນີ້ເພິ່ນວ່າແນວໃດ? ອາຈານວົງບໍ່ມາຈະຊິໂຈ້ຍສູ່ພີ່ສູ່ນ້ອງຟັງບໍ່? ມອບໃຫ້ອາຈານວົງແລ້ວແນວນີ້ ອາຈານວົງເປັນຜູ້ດຽວລະ. ບໍ່ໄປຮອດທີ່ຮອດບ່ອນ ເພິ່ນກໍບໍ່ຢາກອອກເອີ່ຍເຄີຍວາຈາປານໃດ. ເພິ່ນກໍ ເພິ່ນໃຫ້ມາຫາເພິ່ນໂລດ. ເພິ່ນກໍອະນຸລັກແດ່ຈັກໜ້ອຍ ອະນຸລັກສິ່ງແວດລ້ອມ. ສະຫງວນລິຂະສິດໜ້ອຍໜຶ່ງ ເພາະວ່າມັນຜູ້ໄດ້ໄດ້ດີ ຜູ້ເສຍໄດ້ຍາກ ເພິ່ນກໍເລີຍບໍ່ຢາກ ບໍ່ຢາກປາກ ອອກເອີ່ຍເຄີຍວາຈາປານໃດ. ຕ້ອງມີຄຳປາກ. ຄັນບີບຄໍລັດໄວ້ນີ້ຈຳເປັນ ອາຈານເພິ່ນເວົ້າຊັ້ນໃດ໋. ເອົາກະດົງກຽງຄໍ ກະດົງກຽງຄໍໄວ້ ໄດ້. ອາຈານພູວົງຫວນຢູ່ເດ້. ຫວນ ຫວນຫາເດີນລົງຢູ່. ເພິ່ນກໍຫຼົບຫຼີກຢູ່ ຢ້ານພວກລູກນ້ອງຖາມນັ້ນ. ເພິ່ນກໍຫຼົບຫຼີກຢູ່ ຫຼົບກ້ອງຢູ່ ຫຼົບກ້ອງຢູ່. ມັນຂຶ້ນແຮງແລ້ວນັ້ນ ມັນຮ້ອນແຮງ ມັນຈະ ມາດີ ມັນຈະບອກຢູ່ ຫາກບໍ່ມີອັນລູກນ້ອງມາຫາ. ເອົາສູ່ພີ່ສູ່ນ້ອງຟັງແດ່ແມ ອາຈານວົງ. ເອົາແນວນີ້ນະເຮີ້ຍ. ຄັນໃຜບໍ່ມາກໍເລີຍບໍ່ໄດ້ວ່າຊີ້. ເອົາຄ່ອຍໆເດີ ເອົາຄ່ອຍໆນະ. ດຽວເຂົາແດ່ອາຈານ. ແດງໄປໃສ? ແໝ ພໍ່ໄຊນີ້ເດ້ ພໍ່ຈັນໄຊຍັງບໍ່ຮູ້. ບອກແດ່ ບອກແດ່. ແດງໃນກ້ອນຂີ້ແບ້ ເພິ່ນດຽວ. ຮະ? ເພິ່ນດຽວ ອັນແດງໃນກ້ອນຂີ້ແບ້. ແດງໃນກ້ອນຂີ້ແບ້ ເພິ່ນວ່າ. ແມ່ນຫຍັງຄືກ້ອນຂີ້ແບ້ນັ້ນ? ໃຫ້ແປໄດ້ແປເອົາ ແປໄດ້ແປເອົາ. ງ່າຍໆເນາະ ໃຫ້ເອົາ. ແມ່ນຫຍັງອໍລໍແຫຼຄືກ້ອນຂີ້ແບ້? ແນ່ ເພິ່ນບອກແລ້ວ ເອົາໂລດ ແປໄດ້ແປເອົາ. ແປໄດ້ແປເອົາ. ອໍລໍແອແຫຼຄືກ້ອນຂີ້ແບ້ ແປໄດ້ແປເອົາ. ໂອ້ ມີສະລະແອ. ຜູ້ຢູ່ຫ້ວຍສານໝອງ ນີ້ ຂອງກອງຄົນ. ນີ້ ຈານເຄນເພິ່ນກະດອດມາໃສ່ເລີຍ ເພິ່ນຫຶນ. ຜູ້ຢູ່ຫ້ວຍສານໝອງ ຜູ້ຢູ່ໜອງກອງຄົນ. ເວົ້າແຈ້ງຫຼາຍ ເວົ້າແຈ້ງຫຼາຍກໍຢ້ານອາບັດເບີ. ເວົ້າແຈ້ງຫຼາຍຢ້ານອາບັດ. ແມ່ນຄວາມນະ ບັງໄປນຳເນາະ. ໃຫ້ບັນຫາແດ່. ຜູ້ຂາຍນະເຂົາຊິຮ້າຍເນາະເວີຍ. ຜູ້ຖືກນະມ່ວນນະເນາະ. ມ່ວນແລ້ວ. ຜູ້ຂາຍຈັກໜ້ອຍເຂົາມາ ຜູ້ເສຍເຂົາຮ້າຍນະເນາະ. ຜູ້ເສຍເຂົາໃຈຮ້າຍເດ້ ນ້ອງເຮົາເອີຍ. ລະວັງເຂົາອຸ້ມອາຈານໄປເນາະ. ຢ້ານຫາຍສາບສູນເນາະເຮົາວ່າ. ຄືໝໍແຄນເນາະ ມັນໂພດໄດ໋. ໝໍແຄນຫາຍສາບສູນເອີຍ. ສີ່ຫ້າຫົກງວດລຽນຕິດ. ຍັງເອົາຄັກເອົາແນ່ໄດ້ໃດ ມາລຸມມາລວຍເອົາໂລດ. ຄັນເຂົາອຸ້ມໄປຊ້ຳໃຄດອກ. ຄົນລວຍ ເອົາເມຍລ້າງອາຫານ. ເອົາລ້າງມື. ຄັນເຂົາອຸ້ມໄປຊ້ຳ ເມຍລ້າງມືເດ້ມື້ນີ້. ເດ້ ເອົາເມຍລ້າງມືເດ້ມື້ນີ້ເດ້. ຄົນລວຍ. ບ້ານອາຈານເດີນີ້ເດີ. ບ້ານອາຈານ. ເອົາ ຊ່ຳນີ້ເດີພີ່ນ້ອງເດີ ໄດ້ຍິນທີ່ເພິ່ນເວົ້າກີ້ນີ້ເນາະ. ກິນກ່ອນເປີດ. ກໍຊິໄດ້ຂອບມົກຂອບໃຈ ມາ ມາ ຍົກ ຍົກ. ທີມງານ ອບຕ ພວກເຮົາເນາະ ອາຈານໜູເກນ ອາຈານວົງ. ທຸກຈານ ຂ້າງຖຽງ. ພວກເຮົາກໍຕຳກັນນີ້ ອ້າວ ຕຳກັນນີ້ ຕຳກັນນີ້ ຢູ່ດີມີແຮງ. ຊື້ເລກແລ້ວຂ້າງົວກິນກ່ອນໂລດ. ຂະໜາດໃດອາຈານ. ສອງບ້ານໃດ. ເພິ່ນບອກຜູ້ຢູ່ຫ້ວຍຊານມອງ ຜູ້ຢູ່ໜອງກອງກົ້ນ ພີ່ນ້ອງເດີ. ອ້າວ ບາຍບາຍ ຂອບໃຈ.